ສະບາຍດີ. ມື້ນີ້ຊິມາພາແປພາສາ ບໍ່ຈຳເປັນຕ້ອງໄປເປີດກູໂກ້ ແປພາສາຢູ່ໃນວັອດແອັບ ແລ້ວກະສາມາດສົ່ງອອກໄດ້ເລີຍ. ຍົກຕົວຢ່າງວ່າ ເຮົາບໍ່ເກັ່ງພາສາອັງກິດ ເຮົາຢາກແປເປັນພາສາລາວ ຫຼືວ່າພາສາໄທກ່ອນ ເພື່ອໃຫ້ຮູ້ຄວາມໝາຍມັນ ຈັ່ງສົ່ງອອກໄປຫັ້ນນະ. ວິທີການງ່າຍໆກໍຄືເນາະ ເຂົ້າມາທີ່ໜ້າວັອດແອັບ ເຂົ້າມາທີ່ບລັອກວັອດແອັບແບບນີ້ເນາະ ແລ້ວກໍເປີດຄີບອດ ແປ້ນທີ່ຄີບອດຂຶ້ນມາ ແລ້ວກໍຕິກໃສ່ບ່ອນເປັນສີ່ປຸ່ມຈຸ້ມໆກັນນີ້ນະ ຄືຄ້າຍໆຄືປຸ່ມວິນໂດນະ ປັບ ແລ້ວຈະມີແຖບຕ່າງໆຂຶ້ນມານີ້ ໃຫ້ເຮົາຕິກໃສ່ບ່ອນທຣານສະເລດນີ້ເດີ ທາງເທິງມືຂວາມື ປັບ ໃສ່ນີ້ເນາະ. ຍົກຕົວຢ່າງວ່າ ເຮົາຢາກແປຈາກພາສາຫຍັງເປັນພາສາຫຍັງກ່ອນ ໃຫ້ເລືອກຢູ່ບ່ອນລູກສອນຊີ້ໄປກັບນີ້ນະ. ສົມມຸດວ່າຢາກແປໄທເປັນລາວ ຢາກແປລາວເປັນໄທ ເຮົາພິມພາສາໄທບໍ່ເກັ່ງ ເຮົາພິມພາສາລາວ ສະບາຍດີ ຕົວຢ່າງ ສະບາຍດີ ເດ້ ເຫັນບໍ່ ມັນຈະແປເປັນພາສາໄທຂຶ້ນມາ ສະຫວັດດີ ສົ່ງເລີຍ ເປັນພາສາໄທປຶບ. ຢາກປ່ຽນເປັນພາສາອັງກິດບາດນີ້ ຕິກໃສ່ບ່ອນໂຕນີ້ເນາະ ເລືອກພາສາທີ່ຕ້ອງການເລີຍ ພາສາອັງກິດ ສະບາຍດີ ເປັນພາສາອັງກິດເລີຍ. ເດ້ ເຫັນບໍ່ ເຮລໂລ ງ່າຍບໍ່? ງ່າຍໆເນາະທຸກຄົນ. ຖ້າເຫັນວ່າຄລິບນີ້ເປັນປະໂຫຍດ ຂໍໃຫ້ທຸກຄົນຊ່ວຍກົດໄລ ກົດແຊ ກົດຕິດຕາມໃຫ້ເດີ ຂໍຂອບໃຈຫຼາຍໆ.